ເຄ ກະສະບາຍດີເນາະ, ກະມາສືບຕໍ່ກັນອີກເທື່ອໜຶ່ງເນາະ ກ່ຽວກັບການນຳໃຊ້ Microsoft Word 2016 ເນາະ. ກະຢູ່ໃນວິດີໂອນີ້ກະຈະມາສອນການຈັດຕຳແໜ່ງຂໍ້ຄວາມເນາະ ໃຫ້ມັນຢູ່ຊ້າຍຢູ່ຂວາ ແລ້ວກະໃຫ້ມັນເຕັມບັນທັດເນາະ ປະມານນີ້. ຖ້າວ່າເຮົາຢາກຈັດຕຳແໜ່ງເນາະ ຂໍ້ຄວາມໃຫ້ໄປຢູ່ເບື້ອງຊ້າຍເນາະ ກະໃຫ້ເຮົາ select ເນາະ select ເນື້ອຄວາມເນາະ select ຂໍ້ຄວາມຕົວນີ້ ໃຫ້ເຮົາມາທີ່ຕົວນີ້ ກໍຄືຕົວ Align Left ເນາະ ຄລິກເຂົ້າໄປ ແຕະ ຂໍ້ຄວາມຂອງເຮົາຈະມາຢູ່ເບື້ອງຊ້າຍເນາະ. ແລະ ຫຼັງຈາກນັ້ນ ຖ້າວ່າເຮົາຢາກໃຫ້ມັນຢູ່ກາງເນາະ ແບບຕົວນີ້ ກໍໃຫ້ເຮົາ select ເອົາຄືເກົ່າເນາະ ແລ້ວກໍມາໃສ່ຕົວ Align ເນາະ ຕົວ Center ປະມານນີ້. ແລະ ຖ້າເຮົາຢາກໄປຢູ່ເບື້ອງຂວາ ເຮົາກໍມາຄລິກໃສ່ຕົວນີ້ຄືກັນເນາະ. ແລະ ທີນີ້ເນາະ ແລະ ທີນີ້ຖ້າວ່າເຮົາຢາກໃຫ້ມັນຢູ່ທັງໝົດ ໃຫ້ມັນເຕັມໜ້າຈໍຫຍັງຕ່າງໆ ເຮົາກະເພີ່ມຂໍ້ຄວາມຂຶ້ນມາປະມານນີ້ເນາະ. ແລ້ວກະຖ້າວ່າເຮົາຢາກກຳນົດເນາະ ກຳນົດວ່າຢາກໃຫ້ຂໍ້ຄວາມເນາະ ຂໍ້ຄວາມມັນຍະຫວ່າງ ຕົວນີ້ ສົມມຸດວ່າມັນໃກ້ຊິດກັນເນາະ ແຕ່ຖ້າວ່າເຮົາຢາກວາງ ໃຫ້ມັນຫວ່າງກັນເນາະ ກະກົດໂຕ Enter ໃນຄີບອດເນາະ Enter ລົງເລື້ອຍໆ ມັນຈະຫວ່າງເນາະ. ແຕ່ຖ້າວ່າຢາກກຳນົດໂດຍທີ່ເຮົາຈະໃຊ້ຕົວເຄື່ອງມືຕົວນີ້ກໍໄດ້ເນາະ ກໍຄື Line and Paragraph ເນາະ ແລ້ວມັນຈະໃຫ້ເຮົາເລືອກວ່າເຮົາຈະໄດ້ເທົ່າໃດເນາະ 1.5 2.0 ເນາະ ກໍແລ້ວແຕ່ເນາະ ເຮົາສາມາດກຳນົດເອງ. ຖ້າວ່າຕົວນີ້ເຮົາ Escape ເນາະ ກໍສາມາດໄດ້ຄືກັນ. ຕົວນີ້ແມ່ນຈະເປັນລະບົບທາງໂປຣແກຣມຈັດລຽບລຽງໃຫ້ເນາະ ປະມານນີ້. ໂອເຄ ສຳລັບວິດີໂອນີ້ກະເບິດເທົ່ານີ້ເນາະ ມາພົບກັນກັບວິດີໂອໜ້າ ຝາກກົດຕິດຕາມເນາະ ເພື່ອທີ່ຈະບໍ່ພາດຄລິບໃໝ່ໆ ກະຂໍຂອບໃຈ.